ຍ ບັກຜີບ້າ. ມຶງຕາຍໄວໆ ບັກທອງລຸນນະ ຕາຍໄວໆ. ມຶງຢ່າຢູ່ມັນຄັບໂລກ ມັນໜັກແຜ່ນດິນ ຄົນໜັກແຜ່ນດິນ. ບັກທອງລຸນ ຄົນໜັກແຜ່ນດິນ. ບັກສອນໄຊ ຄົນຂວາງແຜ່ນດິນ. ໃຫ້ສູຟັງເອົາໄວ້ ຄົນຂວາງແຜ່ນດິນ. ຄອບຄົວຕະກຸນສີພັນດອນນີ້ນະ ມັນເປັນຕະກຸນອຸປະໂລກຂຶ້ນມາ ແມ່ນແກວຫົວຂອດເບິດທັງຕະກຸນ. ບໍ່ແມ່ນລາວຈັກດີ້ພີ່ນ້ອງ. ມຶງຊິສະຖາປະນາຫຍັງກະຢ່າ ໄປໂລດ ມຶງໄປໂລດ. ດຽວນີ້ມັນມາຈັບມືກັນ ບັກກິມ ບັກປູຕິນ ບັກສີ ຊັດເຈນແລ້ວບໍ່? ສີມັນກະຊິຕາຍແລ້ວ ມັນຊິຕາຍແລ້ວ ພະຍາດລະບາດໃນເມືອງຈີນ. ບັກປູຕິນ ທ່ານທຳໄປ ເຂົ້າລາວກໍບໍ່ກິນ ເຫຼົ້າແວ້ງລາວກໍບໍ່ກິນ ເຫຼົ້າວາຍລາວບໍ່ກິນເດ້ ພໍ່ໃຫຍ່ທຳ ລາວບໍ່ກິນ. ລາວມີເຄື່ອງກິນຕ່າງຫາກ ລາວເອົາໄປ ລາວບໍ່ກິນເດ້ ທຳທ່າຊື່ໆເດ້ ແຕ່ບໍ່ກິນ. ເສັດພິທີແລ້ວກໍກັບປະເທດໂລດ ທ່ານທຳ. ລາວຢ້ານຕິດພະຍາດນຳຈີນ ລາວບໍ່ເອົາ. ດັ່ງນັ້ນພີ່ນ້ອງ ພວກສາມບັກນີ້ ມັນເປີດໂຕວ່າມັນຊິທຳລາຍໂລກ ເຂົາຮູ້ມັນເບິດແລ້ວ ເຂົາຮູ້ແລ້ວ. ບັກປູຕິນສູ້ຢູເຄຣນກໍຍັງບໍ່ໄດ້ແຫຼະ. ດຽວນີ້ຢູເຄຣນຈັດການ ມອສກູເກີດເປັນໄຟພີ່ນ້ອງ ລະເບີດລົງໃສ່ຫົວປະຊາຊົນມອສກູແລ້ວ ບໍ່ມີຄວາມປອດໄພ. ໂອ້ຍ ສະບາຍແບບ ບັດຕອນບັກທອງລຸນໄປຫັ້ນນາ ວາງໃສ່ກະດານຫົວມັນດີກວ່າ ພວກເຂົ້າກະດານຫົວມັນດີກວ່າ. ຢາກໃຫ້ມັນເຂົ້າກະດານຫົວບັກທອງລຸນນັ້ນແຫຼະ. ຕຳໃສ່ໜ້າຜາກມັນໂລດເດີ. ອັນໃດກໍໄດ້ ສາທຸເດີພີ່ນ້ອງເດີ. ມັນຢາກຢູ່ໃນອຳນາດຫຼາຍບັກນີ້ນະ ບັກບ້າອຳນາດ. ມຶງຕາຍໃນອຳນາດແຫຼະ ທັງລູກທັງເມຍມຶງເດີ ຕາຍໃນອຳນາດ. ສາທຸເດີພີ່ນ້ອງເດີ. ຂ້າພະເຈົ້າບໍ່ໄດ້ດ່າເກັ່ງ ແຕ່ມັນເລື່ອງຈຳເປັນ. ຂ້າພະເຈົ້າບໍ່ມີອາວຸດ ຂ້າພະເຈົ້າຕ້ອງໃຊ້ແບບນີ້ແຫຼະພີ່ນ້ອງ ກັບມັນນີ້ນະ. ສາບແຊ່ງມັນຈົນມັນຕາຍ ຈົນມັນນອນບໍ່ຫຼັບ ຈົນມັນກິນບໍ່ໄດ້ນອນບໍ່ເປັນ. ຈະຊິຫົວຂວັນຂ້ອຍກໍໄດ້ສົນດອກ ເຂົາບໍ່ໄດ້ສົນເດ້. ໂນສົນໂນແຄແຫຼະກັບພວກນີ້ນະ. ຂ້ອຍບໍ່ຖືວ່າເປັນຍາດ ຂ້ອຍບໍ່ນັບຍາດກັບພວກລາວແດງເດ້. ແມ່ນແລ້ວ. ດັ່ງນັ້ນ ອາຫານການກິນຂອງທຳຕ້ອງໄດ້ເບິ່ງເບິດ ກິນບໍ່ໄດ້ຂອງຈີນ. ອາເລັກຊິກ ເຂົາເປັນອາເລັກຊິກ ເຂົາແພ້ ເຂົາບໍ່ກິນ. ນີ້ ດັ່ງນັ້ນພີ່ນ້ອງ ໃນບັງເກ້ເຖົ້າທຳບໍ່ກິນ ລາວຮັກສາສຸຂະພາບລາວ. ມັນເປັນຈັ່ງຊັ້ນໄດ໋ພີ່ນ້ອງ. ດັ່ງນັ້ນມາຮອດນີ້ແລ້ວພີ່ນ້ອງ ມັນກຳລັງຊັດເຈນຂຶ້ນມາ ກຳລັງແຈ້ງຂາວຂຶ້ນມາທັງເບິດ. ອັນໃດເປັນອັນໃດ ເຮົາກໍເຫັນກັນເບິດແລ້ວບາດນີ້ນະ. ບັກລາວແດງໄປບໍ່ລອດກໍມາເດີ ກັບຄືນມາສ້າງສາພັດທະນາເດີ ເຮົາເດີ ຢ້ຽມພົມມະຈັນວ່າເດ້. ພີ່ນ້ອງຄິດເບິ່ງ ບັກຢ້ຽມພົມມະຈັນເວົ້ານັ້ນ ມັນເປັນຕາໜ່າຍບໍ່ພີ່ນ້ອງ? ເພິ່ນຢາກໃຫ້ຄົນລາວກັບຄືນມາສ້າງມາສາ. ໃຜຊິມາສ້າງມາສານຳມຶງ? ໂຕເອງທີ່ເອງມີອຳນາດນະ. ຄັນວ່າມີອຳນາດກໍສ້າງສາເອງແຫຼະ ແມ່ນບໍ່ລະ? ຮ້ອງຂໍໃຫ້ໝູ່ເມືອສ້າງເມືອສາວ່າຊັ້ນ. ໂພດເດ້ນີ້ນະ. ຮັລໂຫຼ ສະບາຍດີ ຕື່ນແລ້ວ. ຕອນບ່າຍໄດ້ຢູ່. ພຸ້ນລະບ່າຍ ຂ້ອຍແລ້ວວຽກເດີ ຂ້ອຍແລ້ວວຽກ ຂ້ອຍຊິໂທຫາເດີ. ໂອເຄ ຂ້ອຍແລ້ວວຽກ ຂ້ອຍແລ້ວວຽກກ່ອນເດີ ຂ້ອຍແລ້ວວຽກກ່ອນເດີ ຂ້ອຍຍັງອອກລາຍການຢູ່ ໂທຫາເດີ. ພີ່ນ້ອງ ດັ່ງນັ້ນ ຄັນວ່າເປັນແບບນັ້ນເດີ ນີ້ພີ່ນ້ອງ ໃຫ້ຄິດເບິ່ງວ່າ ໂທດເດີພີ່ນ້ອງເດີ ເມື່ອກີ້ນີ້ມີອິນເຕີຣັບເຂົ້າມາ ໂທລະສັບເຂົ້າມາເນາະ. ເຂົາຮຽກຮ້ອງຢາກໃຫ້ກັບມາ ກັບບ້ານເກີດເມືອງນອນ. ຄົນລາວຕ້ອງກັບຄືນມາສ້າງມາສາວ່າຊັ້ນ ບັກຫ້ຽມເວົ້າ. ຕອນມຶງໄລ່ຂ້າໄລ່ແກງເຂົາ ມຶງບໍ່ຄິດເຫັນວ່າຫ້ຽມ? ຫຶ? ບໍ່ຄິດເຫັນວ່າຕອນມຶງໄລ່ຂ້າໄລ່ແກງເຂົາ ຕອນມຶງວ່າເຂົາເປັນປະຕິການຫັ້ນນະ ເຂົາຕາຍພາດລູກພາດເມຍ ເຂົາຕາຍຕາມນ້ຳຂອງນັ້ນ ມຶງເອົາຫຍັງມາຕອບສະໜອງເຂົາ? ມຶງເອົາຫຍັງມາແກ້ໄຂເຂົາ? ມຶງໄດ້ເຮັດຈັ່ງໃດຫວາ? ມຶງເຂົ້າໃຈຫວາ? ຫຶ? ເຂົ້າໃຈຢູ່ວ່າຫ້ຽມພົມມະຈັນ? ທີ່ເວົ້າໃຫ້ເຂົານັ້ນນະ ວ່າເຂົາເປັນປະຕິການນັ້ນນະ ຫາເລື່ອງຫາລາວໃສ່ເຂົາຫັ້ນນະ ມຶງຈື່ຢູ່ຫວາຄວາມມຶງເວົ້າຫັ້ນນະ? ມັນໃສ່ຄວາມຄົນລາວນີ້ວ່າເປັນປະຕິການ ໄລ່ເຂົາໜີ ເຮັດໃຫ້ເຂົາຢ້ານ ຈັບເຂົາ ຈັບຜົວ ຈັບລູກເຂົາ ໃຫ້ໜີໄປຢູ່ຕ່າງປະເທດ ປົບຕາຍໄປຢູ່ຕ່າງປະເທດ. ມາບັດນີ້ບັດເຂົາມີຢູ່ມີກິນ ລູກເຕົ້າການສຶກສາເຂົາມີແລ້ວ ມາອອກຄຳໂຄສະນາຊວນເຊື່ອວ່າ ກັບບ້ານກັບເມືອງເດີ ມາສ້າງມາສາເດີ. ອັນໃດກໍເປັນເຊື້ອຊາດກັນ ເພິ່ນເວົ້າຈັ່ງໃດ ຄວາມເວົ້າເພິ່ນນະ ເຊື້ອຊາດສັນຊາດ. ເບິ່ງ ຊິຊອກເບິ່ງຜູ້ໃດກະ ຄຳເວົ້າບັກຫ້ຽມຫັ້ນນະ ມັນໂພດເດ້ເອີຍພີ່ນ້ອງ. ມັນເວົ້າຈັ່ງໃດ ບັກຫ້ຽມເວົ້ານະ ມັນຮຽກຮ້ອງໃຫ້ວ່າ ເປັນພີ່ເປັນນ້ອງໃດ໋. ບັກຫ້ຽມເຊີນເຮົາກັບບ້ານພີ່ນ້ອງ. ນີ້ແຫຼະ ທ້າວອັນນີ້ກໍທ້າວໜຶ່ງນີ້ ໃຫ້ຫັນໜ້າກັບຄືນສູ່ປະເທດຊາດ ບ້ານເກີດເມືອງນອນຂອງຕົນ ໂດຍຜ່ານຮູບແບບການທູດປະຊາຊົນ, ສ້າງຄວາມເຊື່ອໝັ້ນ, ເຂົ້າອົກເຂົ້າໃຈ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ສາມາດດຶງດູດກຳລັງແຮງມາປະກອບສ່ວນເຂົ້າໃນການສ້າງສາພັດທະນາ ແລະ ການແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນ. ພີ່ນ້ອງເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ ຈົ່ງອວຍໜ້າກັບມາຊ່ວຍພັດທະນາບ້ານເກີດ. ລັດຖະບານຖືຄົນລາວທີ່ອາໄສຢູ່ຕ່າງປະເທດ ແມ່ນວົງຄະນະຍາດແຫ່ງຊາດລາວ ເປັນພາກສ່ວນໜຶ່ງທີ່ບໍ່ສາມາດຕັດແຍກອອກຈາກກັນໄດ້. ລັດຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂອຳນວຍໃຫ້ຄົນລາວທີ່ອາໄສຢູ່ຕ່າງປະເທດ ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດລາວ, ຮັກສາການພົວພັນທີ່ດີກັບຄອບຄົວ, ຍາດພີ່ນ້ອງ ແລະ ບ້ານເກີດເມືອງນອນຂອງຕົນ. ປະກອບສ່ວນເຂົ້າໃນການພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ຈົນກາຍເປັນຂະບວນການຮັກບ້ານເກີດ. ຂະບວນການຮັກບ້ານເກີດຂອງພີ່ນ້ອງລາວຢູ່ຕ່າງປະເທດ ເນື້ອແທ້ກໍແມ່ນຂະບວນການຮັກເຊື້ອແພງຊາດນັ້ນເອງ. ເພາະວ່າຄົນເຮົາປ່ຽນສັນຊາດໄດ້ ແຕ່ປ່ຽນເຊື້ອຊາດບໍ່ໄດ້ ແລະ ກໍມີແຜ່ນດິນແມ່ຜືນດຽວ. ພີ່ນ້ອງຄິດແນວໃດ? ແມ່ນແທ້ບໍ່? ແມ່ນຄືມັນເວົ້າແທ້ບໍ່? ຄວາມຈິງບໍ່ມັນເວົ້ານີ້ນະ? ມັນບໍ່ແມ່ນຄວາມຈິງເດ້ ມັນບິດເບືອນເດ້ພີ່ນ້ອງ. ສະບາຍດີດອນຈິກ. ມັນໂຄສະນາຊວນເຊື່ອ ມັນເຮັດໃຫ້ເຮົານີ້ຕາຍໃຈ ແມ່ນບໍ່ ອາມິໂກ? ມັນວ່າຮັກແພງເຊື້ອແພງຊາດ ມັນຮັກເຮົາຕອນໃດ? ຕອນມາເອົາປືນນາກ້າຍິງຫົວເຮົາໃນນ້ຳຂອງຫັ້ນນະ ມັນຮັກເຮົາຫວາ? ມັນເປັນຍຸດທະວິທີວ່ານີ້ນະ ຂ້າບໍ່ຕາຍແລ້ວມັນຮັກ ມັນວ່າ. ມັນຊິເອົາເມືອຊ້ຳອີກ ມັນຊິເອົາລູກຫຼານເມືອຊ້ຳອີກ ມັນຂ້າບໍ່ຕາຍແລ້ວ. ໂຄງການຮັກບ້ານເກີດ ຂະໜາດວ່າໂຄງການນີ້ນະ ຖືກຕ້ອງປອງດອງ reconciliation ນີ້ນະ reconciliation ນີ້ນະ reconciliation ນີ້ນະ ທີ່ວ່າເຈົ້າຊີວິດກັບສຸວັນນະພູມາເປັນຄົນເຮັດຄົນກະທຳນີ້ ຮ່ວມຊາດລາວນະ ຖືກຕ້ອງປອງດອງນະ ເຊັນສັນຍາກັນນະ ຍັງບໍ່ມີຫຍັງຄ້ຳປະກັນ ຍັງບໍ່ມີຫຍັງປອດໄພເລີຍ. ແລ້ວອັນນີ້ປາກເປົ່າແບບນີ້ນະ ບໍ່ມີຜູ້ໃດຮັບຮອງປ້ອງປະກັນ, ໂລກກໍບໍ່ໄດ້ຮັບຮອງປ້ອງກັນ. ໃຜຊິເຊື່ອຫົວສູ? ໃຜຊິໄວ້ໃຈມັນ ພີ່ນ້ອງ? ນີ້ ມັນຫວັງວ່າເຮົາຊິກັບໄປຫາມັນເດ້. ມັນໜ້າຂຳບໍ່ລະພີ່ນ້ອງ? ໜ້າຂຳບໍ່? ແລ້ວເປັນແນວໃດລະ? ກັບຄືນໄປສ້າງບ້ານສ້າງເມືອງ, ກັບຄືນໄປພົວພັນໄປປົວແປງວ່າຊັ້ນ, ໄປສ້າງບ້ານສ້າງເມືອງນຳກັນ. ຂ້າພະເຈົ້າກຳລັງງຶດເດ້. ໄປບໍ່ລອດແລ້ວຈະມາຮ້ອງໝູ່. ຂາຍເບິດແລ້ວ, ທຳລາຍເບິດແລ້ວ. 50 ປີເຮັດຫຍັງຢູ່? ກອບໂກຍໂກງກິນ ສໍ້ລາດບັງຫຼວງ, ຊື້ຢາບ້າຄ້າຢາເມົາ, ເບື່ອເມົາລູກຫຼານ, ມອມເມົາລູກຫຼານ, ທັງເຫຼົ້າທັງຢາ, ທັງເຮໂຣອິນ, ທັງມອກຟິນ. ເຫັນບໍ່ລະ? ທຸກສິ່ງທຸກຢ່າງ, ຢາບ້າ, ຢາໂກໂລເຈນ ເອົາມາໃຫ້ລູກຫຼານກິນ, ເບື່ອເມົາ, ເສຍຄູ່ເສຍຄົນໄປເບິດ. ມາຕອນນີ້ໄປບໍ່ລອດແລ້ວ. ຢາກຂໍຮ້ອງຂໍຮ່ວມມື, ຢາກຂໍຮ້ອງໃຫ້ລາວເມືອຊ່ອຍວ່າຊັ້ນ. ບ້າວາຕາຕະລາ. ເຂົາຢາກໄປກໍໄປນີ້ແມ່, ເຂົາຢາກລອງກໍລອງນີ້ແມ່. ຜູ້ໃດເອົາຊີວິດໄປລອງ? ເຈົ້າກໍລອງຕິ, ໃຫ້ເຈົ້າໄປລອງເບິ່ງຕິ, ກັບໄປລອງຕິ. ລອງກັບໂຈນ, ລອງກັບພວກບໍ່ມີກົດໝາຍ. ມີຜູ້ໃດເອົາຊີວິດໄປຫຼິ້ນ? ເກີດມາຊາດດຽວ, ໜີລອດແລ້ວຄືລອດໄດ໋. ຄັນຢາກກັບຄືນໄປຕາຍໃນກົງອີກກໍກັບຄືນໄປ. ເຂົາກໍໄລ່ເມືອຢູ່ເດ້, ຕາທຳລາວກໍໄລ່ເມືອຢູ່ເດ້. ລາວເຕະຂຶ້ນລົດເມືອຢູ່ເດ້, ບໍ່ແມ່ນ 200-300 ແລ້ວບໍ່? ບໍ່ແມ່ນເປັນພັນແລ້ວບໍ່? ລາວເຕະເມືອນະ, ໄປຕິ. ເອົາພວກນັ້ນລະເມືອສ້າງສາເດີ, ພວກນັ້ນເມືອສ້າງສາເດີ. ພວກນັ້ນເມືອນະ ມັນຊິເມືອກໍ່ວອດ ກໍ່ຄວາມວຸ່ນວາຍຢູ່ໃນລາວບໍ່ນ້ອຍແຫຼະ, ເພາະມັນເຄີຍຢູ່ເສລີໃນຕ່າງປະເທດ. ເຈົ້າຊິໄປບັງຄັບໃຫ້ມັນກິນດີຢູ່ດີ ບໍ່ມີທາງ. ພວກນີ້ມັນຊິເມືອເປັນໂຈນຢູ່ລາວ, ປຸ້ນແມ່ມັນໂລດ ສວຍ. ເອົາໂລດ, ໃຫ້ມຶງເອົາ. ນີ້ ມັນເປັນແບບນີ້. ຂະໜາດອາເມລິກາຍັງເອົາບໍ່ຢູ່ແລ້ວ, ລາວແດງມັນຊິເກັ່ງປານໃດ? ມັນເອົາ. ເຮົານີ້ບໍ່ເຊື່ອມັນເດັດຂາດ ພີ່ນ້ອງ. ຂ້າພະເຈົ້ານີ້ຮູ້ຈັກພວກນີ້ດີ, ຮູ້ຈັກສັນຊາດສັນດານມັນດີ. ສັນດານສັນຊາດຕະຍານພວກແກວຫົວຂອດນີ້ນະ, ມາເຊື່ອມັນບໍ່ໄດ້ດອກ, ເຊື່ອມັນບໍ່ໄດ້. ດັ່ງນັ້ນ ພີ່ນ້ອງເອີຍ, ໃຫ້ພວກເຮົານີ້ນະ ມີອົກມີໃຈ, ໃຫ້ພວກເຮົານີ້ຢືນຢັດສ້າງສາພັດທະນາໃນຕ່າງປະເທດນີ້ນະ. ຢູ່ໃນການາດານີ້ກໍເປັນປະເທດລາວນ້ອຍແລ້ວແຫຼະ. ມີວັດມີວາຢ່າງສວຍງາມ ຢ່າງຂ້າພະເຈົ້າເອົາລົງໃຫ້ພວກທ່ານເຫັນນັ້ນແຫຼະ. ວັດເທບບັນດົນ ລາວແດງຢາກໄດ້ໄປຄອບຄອງນີ້ນະ, ສົ່ງລູກນ້ອງເພິ່ນເຂົ້າມາຍຶດວັດນີ້ນະ, ນ້ຳລາຍເຫືອຍຍືດໆ. ໂອ້ຍ ບັກໜ້າລືບ ບັກໜ້າຈືດ ບັກໜ້າແຫຼມ. ບໍ່ໄດ້ດອກ, ຢ່າຍຶດ. ມັນນ້ຳລາຍເຫືອຍຍືດໆ ພີ່ນ້ອງ. ມັນຢາກໄດ້, ມັນຢາກເຂົ້າມາຄອບງຳ, ມັນຢາກມາໂຄສະນາຊວນເຊື່ອ. ນີ້ ອັນນີ້ຈິງ ພີ່ນ້ອງ, ມັນເລື່ອງຈິງແຫຼະ, ມັນແປນຂຶ້ນມາເບິດແລ້ວ. ແຜນການຂອງເຂົານີ້ນະ ເຄື່ອນໄຫວ, ອອກໂຄສະນາຊວນເຊື່ອຢ່າງໜັກ, ໃຫ້ຄົນລາວນີ້ຕ້ອງຫຼົງເຊື່ອ. ເຮົາກໍຕອບໂຕ້ຢ່າງໜັກ ພີ່ນ້ອງ. ເຮົາຊິມາແຕ່